ສະບາຍດີ ສະບາຍດີພີ່ນ້ອງ FC ທຸກໝ່ອງທຸກບ່ອນ ເຂົ້າມາຕໍ່ໃນຄລິບສອງນີ້ພີ່ນ້ອງເນາະ. ຊິມາອັນນ່າ ສຳພາດກັບ ຕະກີ້ກໍເປັນໝູ່ດຽວກັນພີ່ນ້ອງເນາະ ຊິໃຫ້ເພິ່ນເລົ່າພື້ນສູ່ຟັງ ຕະກີ້ເປັນແນວໃດແນວໃດ ຄວາມເກັ່ງຄວາມສາມາດຂອງເພິ່ນພີ່ນ້ອງ ຊິມີຫຼາຍອັນຫຼາຍຢ່າງພີ່ນ້ອງ ເຮົາໄປຕິດຕາມນຳກັນພີ່ນ້ອງ. ສະບາຍດີ ສະບາຍດີ. ອັນເພິ່ນເປັນລຸງ ຄັນເວົ້າໃນນາມນະ ເພິ່ນເປັນລຸງ ຕະກີ້ເປັນໝູ່ດຽວກັນເນາະ. ໄປ ອັນ ຄືເຫັນຢູ່ບໍ່ ແຕ່ຄາວອັນເຮົາໄປຫາເອົານົກກ້າງຫັ້ນນະ ໄມ້ບັກໃຫຍ່ເນາະ. ໄມ້ປະມານວ່າສາມອູ້ມບໍ່ ບັກຄືກັນ ບັກສີ່ ໄດ້ນົກໂຕດຽວບໍ່ກຸ້ມຄ່າຊ້ຳ. ໂອ້ຍ ບໍ່ແລ້ວເລີຍ ໄປເຮັດແນວໃດວະ ນົກໂຕນັ້ນນະ ບໍ່ແລ່ນເລີຍ. ໂອ້ ໝໍເທືອງບໍ່ເອົາມາ ໝໍເທືອງເອົາມາລ້ຽງ ມາລ້ຽງໃຫ້ແມວກິນບໍ່? ນົກໂຕດຽວບັດຄົນຫ້າຫົກຄົນບາດນີ້ ຄົນຫ້າຫົກຄົນວ່າຊິລ້ຽງ ມັນໃຫຍ່ລະຂາຍ ຄວາມຄິດນະ ຖ້າມັນຊິໃຫຍ່ໆ ແລ້ວຂາຍ. ຕະກີ້ມັນໂຕເທົ່າໃດວະນົກນະ ລືມແລ້ວ ໂຕເທົ່າໃດວະນົກກ້າງເຮົາຕະກີ້ ນົກນັ້ນເຮົາ 50 ພັນບໍ່ ເປັນເງິນບາດກະ 100 ບໍ່ ຫຼືເທົ່າໃດຫື ເນາະ. ໂຕລະ 100. ໂອ້ ຄັນວ່າກົກຂະໜາດອູ້ມນີ້ ເຈົ້າຂຶ້ນໄດ້ບໍ່ຕະກີ້? ໄດ້. ໂອ້ ກົກສູງກໍໄດ້. ໂອ້ ພີ່ນ້ອງເອີຍ ຄວາມສາມາດບໍ່ທຳມະດາ. ເບິ່ງຄົນນີ້ບໍ່ຊົງຊິຂຶ້ນໄມ້ໄດ້ພີ່ນ້ອງ. ແຕ່ຄືຜູ້ຂ້ານີ້ກໍຈົນຍອມ ຄັນວ່າເຫັນອັນ ໂອ້ ນົກກີ້ນົກກ້າງຕະກີ້ ຫ້ວຍ ແມ່ນໄດ້ໄປຫາເພິ່ນເດ້ພີ່ນ້ອງເອີຍ ໄດ້ໄປເອົາເພິ່ນແລ້ວໄປຂຶ້ນ ນ້ອຍໆ ນີ້ຄົນນີ້ຫາໄດ້ຂຶ້ນກົກໄມ້ຂະໜາດອູ້ມປາຍນີ້ຂຶ້ນໄດ້ເສີຍພີ່ນ້ອງ ຍອມຢູ່ ຂຶ້ນກົກໄມ້ເກັ່ງ. ໂຕນ້ອຍເພິ່ນບໍ່ໜັກ. ໂຕນ້ອຍເພິ່ນບໍ່ໜັກ ຂຶ້ນສະບາຍຕິ. ໄດ້ເອົາໜັກ. ໂອ້ ທັງນົກກີ້ນົກກ້າງຕະກີ້ມັນຢູ່ໃສນີ້ ເພິ່ນແຫຼະຮູ້ຈັກ ເພິ່ນຕ້ອງໄດ້ໄປຫາເພິ່ນນີ້ ຄັນເພິ່ນບໍ່ໄປແລ້ວຖືວ່າບໍ່ໄດ້ໂລດພີ່ນ້ອງເອີຍ ນົກນີ້ບໍ່ໄດ້ໂລດ. ຄັນໃຜເຫັນກໍແມ່ນໄດ້ມາຊວນເພິ່ນນີ້ແຫຼະ ໄປຂຶ້ນຕະກີ້. ໂອ້ ກົກບັກໃຫຍ່ໆ ສູງໆ ກໍຂຶ້ນໄດ້ເສີຍ. ໃສ ຄືຈະມີຊ່ວງໜຶ່ງໄປບຸນບໍ່? ໄປບຸນໃສເກາະ? ສະໄໝໄປບຸນວັດດົງກວາງຫັ້ນເດ້. ໄປບຸນດົງກວາງ ແລ້ວໄປໃສ? ພັກຍາພັນນີ້ເຈົ້າ. ໂອ້ ໄປ ໄດ້ຍິນສຽງຕູ້ບໍ່? ໄປແລ້ວເຮັດຈັ່ງໃດບາດນີ້? ລົງ ຮອດບໍ່ບຸນນະ? ໃສວ່າລົງທີບບໍ່ແມ່ນບໍ່? ໄປຮອດຈັ່ງໃດເນາະ ຄືໄດ້ຍິນວ່າ ໂອ້ຍ ໄປແລ້ວລົງທີບນະ. ໄປຕີກອງ ໂອ້ ໄປຕີ ເຫັນເຂົາຕີແລ້ວຢາກຕີເດ້ເນາະ. ແລ້ວເຂົາໄປຕີເຈົ້ານະ ຕີແລ້ວກອງເຂົາລົ້ມບໍ່? ກອງຕັ້ງ ມັນກອງອັນນັ້ນນະບໍ່ ກອງຊຸດບໍ່ຕະກີ້ນະ? ກອງສອງໜ່ວຍນະບໍ່? ໂອ້ ກອງນະ ຜົວໃຫຍ່ເອີຍ. ກອງອັນ ເພິ່ນເອີ້ນກອງຄືສັງຕະກີ້ ກອງແບບສວຍໆ ຊຸມໆ ນັ້ນນະ. ບໍ່ແມ່ນ ບໍ່ແມ່ນກອງຫາງມັນກະຍາວ ອັນນີ້ກອງ ຈັກຊິວ່າກອງອີ່ຫຍັງວະ ກອງອີ່ຫຍັງ ອັນເປັນຄູ່ປົກປະລອງປອງແປງ ເຂົາເອີ້ນກອງຫຍັງວະ ແມ່ນບໍ່? ອັນສອງໜ່ວຍຫັ້ນນະ ມັນ ເຂົາຕັ້ງ ອັນນີ້ຫົວໜ້າວົງດົນຕີຂະຫຍອງຕະກີ້ ແມ່ນບໍ່? ແມ່ນຢູ່ບໍ່ລາວເວົ້ານີ້ ລາວໄປຕີກອງນະ. ແມ່ນແລ້ວ. ຊວນມາ ເອົາຈາກມາ ໝູ່ຊວນມາເລີຍ ເອົາໃຫ້ມັນນຳໃຈ. ໄປເລີຍ ກອງກະລົ້ມເລີຍ. ຄຸ້ມ ຄຸ້ມ. ໂອ້ໂຫ. ນັ້ນໆ ລາວຈັກເພິ່ນເນາະ ນີ້ເດ້ ລາວເວົ້າໃຫ້ຟັງນີ້. ຮະ? ຢູ່ ຮະ? ຢູ່ຈົນວົງດົນຕີປິດ ຊວນມາ. ໂອ້ ກະເທີນໄດ້ມາໄດ້ຕີໄດ້ຕີມັນຊ້ຳ ບັດສຸດທ້າຍຕີປຶ້ງ ກະຍ່າງອອກເລີຍ. ໂອ້ ອອກລົງປຶ້ງ. ມັນຊິເປັນທັງຕີນທັງຫຍັງຖືກກອງບໍ່ຈັກເນາະ. ບໍ່ແມ່ນບໍ່? ໂອ້ ລາວຕີມືປັດແລ້ວກອງກະລົ້ມເລີຍ. ແມ່ນບໍ່ລຸງແກງ ແມ່ນບໍ່ແນວນັ້ນນະ? ໂອ້ ຢ້ານວ່າຖືກຕີນນະ. ໂອ້ ກອງກະພໍດີລົ້ມລົງໄປທັບຮາງດອກໄຜ່. ບໍ່ໄດ້ແມ່ນວ່າເຮັດໃສ່ເຂົາເຈົ້າຕິ? ບໍ່ ຢ້ານວ່າຕັ້ງໃຈຊິເຮັດໃຫ້ກອງລົ້ມ ບໍ່ແມ່ນເນາະ. ອັນນີ້ກໍພໍໃຈທີ່ວ່າລາວມັກກອງຄືກັນ. ໂອ້ ລາວເປັນຄົນມັກໄປຝ່າຍນີ້ ກອງໃຫ້ພວກຂ້ອຍກໍພໍໃຈທາງນີ້. ໂອ້ ເສຍຫາຍປານໃດກໍຄຸ້ມ. ໂອ້ ຄົນມັກຄືກັນເດ້. ແມ່ນຫຍັງນັ້ນ ລາວກໍລົງທຶນໄປ ກໍບໍ່ແມ່ນມັນຊິໃກ້ ຍ່າງໄປໄດ້ຫັ້ນເນາະ. ຍ່າງແລ້ວ ຍ່າງ ຍ່າງແຕ່ກີ້ນະ ຍ່າງລັດປ່າລັດດົງໄປ ເພື່ອຊິຮອດບ້ານຫຍັງເກາະ. ບ້ານໜອງກຸງ ບ້ານໜອງກຸງເນາະ. ໂອ້ ແມ່ນ ສົມຄວນແລ້ວ ດີລະ. ໂຕອັນເຄື່ອງວົງດົນຕີກໍເອົາກຽນແກ່ໄປ ນະ ແຕ່ກີ້ນະ ແກ່ແຕ່ກີ້ນະ ແຕ່ກີ້ນະ. ຄັນວ່ານອກຈາກກຽນແລ້ວແມ່ນລໍ້ເດ້ແຕ່ກີ້ເນາະ. ຄັນວ່ານອກຈາກກຽນແລ້ວຊິແມ່ນລໍ້ແຕ່ກີ້ຫັ້ນນະ. ລໍ້ຍູ້ເອົາ. ແຕ່ກີ້ນັ້ນຖືວ່າໃນເຂດເຮົານີ້ມີວົງດົນຕີຂະຫຍອງເນາະ. ແມ່ນແຫຼະ ແມ່ນແຫຼະ ມີແຕ່ນີ້ໄດ໋ນີ້. ວົງດົນຕີມິດສຳພັນ ແມ່ນ ວົງດົນຕີມິດສຳພັນ ຈາກມິດສຳພັນໜອງບົວທ່າ. ແຕ່ດຽວນີ້ບໍ່ມີແລ້ວເນາະ. ບໍ່ມີ ບໍ່ມີ. ຊຸມນັກດົນຕີລຸ້ນ ສຽງສົດ ບໍ່ໄດ້ໃຊ້ໄມ.